ຕື່ນມາສອງເອື້ອຍນ້ອງກໍປັນໜ້າທີ່ກັນເນາະ. ແມ່ແກ້ວກໍຕື່ນມາກໍຕົ້ມເຂົ້າປຽກ ຊອກສັນຫາສິ່ງທີ່ວ່າມີດີຕໍ່ສຸຂະພາບເພິ່ນແຫຼະມາໃຫ້. ແກ້ວມະນີກໍເຮັດວຽກຫັ້ນວຽກນີ້ ແລ້ວກໍພາແມ່ເຖົ້າເຂົ້າຫ້ອງນ້ຳ ອາບນ້ຳ. ມື້ນີ້ອາບນ້ຳສະຫົວໃຫ້ເນາະ ເພິ່ນຄືຊິມີແຮງ. ການດູແລຜູ້ເຖົ້ານີ້ຕ້ອງໄດ້ໃຫ້ເວລາເນາະ. ຄັນຜູ້ເຮັດລາດເຮັດການ ຜູ້ມີວຽກມີງານກະຊິຍາກແດ່ໜ້ອຍໜຶ່ງ. ອັນນີ້ສອງຄົນວ່າງງານເນາະ ກະເລີຍວ່າດູແລເບິ່ງແມ່ໄດ້ເຕັມທີ່ເລີຍ. ແມ່ແກ້ວກໍຂໍຂອບໃຈນຳ FC ຫຼາຍໆ ທີ່ໃຫ້ຂໍ້ຄິດແມ່ແກ້ວມາຫຼາຍຢ່າງເນາະ. ບາງຄົນກໍຄືວ່າ ຄືບໍ່ເຮັດອາຫານມີນ້ຳໃຫ້ເພິ່ນກິນແດ່. ແມ່ແກ້ວເຄີຍເຮັດແລ້ວເນາະ ເພາະວ່າແມ່ນຫຍັງ ຄໍເພິ່ນນີ້ນະ ມັນລອຍເນາະ ຫຼອດລົມຫຼອດຄໍເບາະ ມັນລອຍ. ຄັນເຮັດອາຫານເຂົ້າປຽກທີ່ວ່າເປັນນ້ຳໃຫ້ກິນ ແລ້ວແມ່ນສະໝັກເນາະ ຄວາມໄທຮ້ອງສຳລັກໂດຍ ກິນບໍ່ໄດ້. ແມ່ແກ້ວເຄີຍເຮັດແລ້ວ ຄັນເຮັດຂຸ້ນຫຼາຍກະບໍ່ໄດ້ເນາະ ຕ້ອງເຮັດພໍໃຫ້ມັນຄ່ອຍກືນຫັ້ນນະ. ອັນນ່າ ແລ້ວເປັນຫຍັງຄືວ່າເອົາເພິ່ນນອນເທິງ ບໍ່ເອົານອນພື້ນເນາະ? ຄັນຖ້າວ່າເອົານອນພື້ນເນາະ ເວລາເພິ່ນລຸກ ເຮົາໄດ້ໃຊ້ແຮງເຮົາຫຼາຍ ຊິເອົາລຸກໄປເບົາໄປໜັກເບາະ ຊິເອົາລຸກເຂົ້າອັນນ່າ ຊັກໂຄກເຄື່ອນທີ່ ມັນກະຍາກອີກຕື່ມເນາະ ເພາະວ່າເຮົາໄດ້ໃຊ້ແຮງຫຼາຍຫັ້ນນະ. ເຄີຍເຮັດລະ ແມ່ແກ້ວກໍເລີຍວ່າປະສົບການປີໜຶ່ງ ເກືອບປີເນາະ ອີກເດືອນໜ້ານີ້ກໍພໍດີໄດ້ປີໜຶ່ງຜ່ານມາ. ການດູແລນີ້ກະຫຼາຍຄົນ FC ກໍໃຫ້ຄວາມຄິດຄວາມເຫັນ ກະເຮັດຜິດເຮັດຖືກມາເນາະ. ແມ່ແກ້ວກໍຄ່ອຍປັບປຸງມາໄດ້ແບບນີ້ເນາະ. ແຕ່ກີ້ລາວກິນຕອນລາວເປັນໃໝ່ ກິນລາວກໍກິນໄວເນາະ ໄດ້ໄວ. ບັດນີ້ທຸກຢ່າງມັນກະເສື່ອມໝົດລະ ຄົນເຮົາກະເປັນແບບນີ້ແຫຼະເນາະ. ອາຫານການກິນກະກິນຍາກຂຶ້ນ ເພາະວ່າລາວບໍ່ໄດ້ອອກກຳລັງກາຍ ລາວບໍ່ໄດ້ອອກແຮງງານເນາະ ລາວມີແຕ່ນອນຢູ່ ນອນຫຼາຍ ລາວເສັ້ນເອັນມັນຍຶດເນາະ ຍຶດໝົດສູ່ເສັ້ນສູ່ເອັນຫັ້ນແຫຼະ. ໂດຍ ມັນກໍເລີຍວ່າຍາກສຳລັບຄົນທີ່ວ່າດູແລຮັກສາ. ຄືເຂົ້ານີ້ກໍຊິໃຫ້ຕົ້ມປະມານນີ້ ແມ່ແກ້ວເຄີຍຕົ້ມແລ້ວໆ ແລ້ວໃຫ້ກິນແລ້ວແມ່ນສະໝັກໂລດເນາະ ສະໝັກໄອອອກໆ ໄອບາດໃດກໍແມ່ນແມ່ແກ້ວນີ້ຫົວໃຈຕົກໄປຢູ່ຕາຕຸ່ມພຸ້ນແຫຼະ. ແບບອັນນ່າ ຫຍັງເກາະ ຢ້ານເພິ່ນໄປເລີຍຫັ້ນນາ. ກັບກິນນ້ຳຄືກັນເນາະ ເພິ່ນກະດູດ ຄອຍດູດ ຄັນດູດໄວກະຊິແມ່ນສຳລັກໂລດ. ການດູແລຜູ້ເຖົ້ານີ້ກະຕ້ອງໄດ້ຮຽນຮູ້ໃສ່ໃຈຫັ້ນແຫຼະ. ຄັນເຮົາບໍ່ຮຽນຮູ້ໃສ່ໃຈ ເຮົາກະຊິເບິ່ງເພິ່ນບໍ່ໄດ້ເນາະ. ໂດຍ ປ້ອນເຂົ້າແມ່ເຖົ້າແລ້ວ ແລ້ວກະມາແກງຜັກກາດເນາະ ກິນກັບແຈ່ວໝາກກອກ. ໂອ້ຍ ແຊບໆ ຜູ້ໃດຢາກມາເດີ.